ຮັລໂຫຼ ຮັລໂຫຼ ໄດ້ຍິນບໍ່? ພ້ອມເນາະ ໂອເຄ. ສະບາຍດີ ສະບາຍດີ Good morning ຕອນເຊົ້າເນາະ. ສະບາຍດີທຸກຜູ້ທຸກຄົນທີ່ຮັບຊົມ KPN Media ລາວເນາະ. ຖືວ່າມື້ນີ້ KPN Media ລາວກໍໄດ້ລົງມາຖ່າຍທອດສົດ ຫຼືວ່າໄລຟ໌ສົດຢູ່ທີ່ຕະຫຼາດໜອງຈັນເນາະ, ຕະຫຼາດໜອງຈັນ ຫຼືວ່າຕະຫຼາດຂົວດິນເນາະ. ຖືວ່າເປັນຕະຫຼາດເກົ່າແກ່ທີ່ວ່າຢູ່ຄູ່ກັບນະຄອນຫຼວງມາຍາວນານເນາະ, ຖືວ່າຫຼາຍລຸ້ນຄົນລະເນາະ. ຕະຫຼາດແຫ່ງນີ້ຖືວ່າຕັ້ງແຕ່ບ່າວນ້ອຍໃຫຍ່ຂຶ້ນມາ ບ່າວນ້ອຍກໍເຫັນລະເນາະ, ຕັ້ງແຕ່ຕະຫຼາດແຫ່ງນີ້ ສະຖານທີ່ແຫ່ງນີ້ຍັງເປັນບຶງບວກ ເປັນໜອງ ຫຼືວ່າເປັນ ເອີ້ນວ່າຍັງເປັນບຶງນ້ຳເນາະ, ຖືວ່າເປັນຊຸມຊົນແຕ່ກີ້ ຕັ້ງແຕ່ເຮັດເປັນຂົວເປັນຫຍັງເຂົ້າມາພຸ້ນແຫຼະ. ຖືວ່າມື້ນີ້ເຮົາກໍມີໂອກາດໄດ້ມາໄລຟ໌ສົດ ຫຼືວ່າເກັບພາບບັນຍາກາດໃຫ້ທ່ານໄດ້ເຫັນ ໃຫ້ທ່ານໄດ້ສຳຜັດ ຫຼືວ່າຜູ້ຄົນໄດ້ເຫັນອີກໜຶ່ງພາບບັນຍາກາດ ອີກໜຶ່ງມຸມມອງທ່າມກາງຄວາມຈະເລີນຮຸ່ງເຮືອງ ທ່າມກາງຄວາມຈະເລີນທັນສະໄໝຂອງນະຄອນຫຼວງວຽງຈັນ ກໍຍັງມີຊຸມຊົນນ້ອຍໆ ຊຸມຊົນຂອງຕະຫຼາດແຫ່ງໜຶ່ງ ທີ່ວ່າຍັງຮັກສາເອກະລັກ ຫຼືວ່າຮັກສາໄວ້ເອກະລັກຂອງ ເອີ້ນວ່າເອກະລັກການຄ້າການຂາຍ. ພາບທີ່ທ່ານເຫັນໃນຂະນະນີ້ກໍຖືວ່າເຮົາຈະເຫັນການມາຊື້ມາຂາຍຂອງຜູ້ຄົນເນາະ, ຖືວ່າເປັນຕະຫຼາດທີ່ວ່າຢູ່ໃນຕົວເມືອງເນາະ, ໃກ້ກັບຕະຫຼາດເຊົ້າເນາະ. ຖືວ່າການເດີນທາງມາຕະຫຼາດກໍຖືວ່າມີຄວາມສະດວກສະບາຍເນາະ, ກໍຖືວ່າສາມາດເດີນທາງມາໄດ້ເນາະ. ຕະຫຼາດແຫ່ງນີ້ແມ່ນຈະເປີດໃນທຸກໆຕອນເຊົ້າເນາະ, ຖືວ່າທຸກມື້ເນາະ, ຕັ້ງແຕ່ເລີ່ມ 4 ໂມງເຊົ້າ 5 ໂມງເຊົ້າ ກໍເລີ່ມທະຍອຍ ທະຍອຍ ພໍ່ຄ້າກໍຈະນຳເອົາພືດຜັກຕ່າງໆທີ່ເປັນສິນຄ້າມາກຽມວາງຈຳໜ່າຍ ເພື່ອຕ້ອນຮັບ ເພື່ອຈຳໜ່າຍໃຫ້ກັບລູກຄ້າເນາະ. ພືດຜັກສ່ວນໃຫຍ່ທີ່ວ່ານຳມາຈຳໜ່າຍຢູ່ທີ່ຕະຫຼາດແຫ່ງນີ້ ກໍໃນຊ່ວງເຊົ້າເຮົາກໍຈະເຫັນພືດຜັກທາງດ້ານກະສິກຳເນາະ, ພືດຜັກສວນຄົວເນາະ ແລ້ວກໍອາຫານການກິນປະເພດຕ່າງໆ ທີ່ວ່າຫາໄດ້ຕາມລະດູການ. ສ່ວນຫຼາຍກໍຈະເປັນຜັກກະສິກຳ ເປັນຜັກກາດ ຜັກຫອມ ຫອມຕ່າງໆເນາະ ກະຫຼ່ຳປີຕ່າງໆ ແລະ ສ່ວນໜຶ່ງກໍເປັນນຳມາຈາກຕ່າງແຂວງເນາະ, ກໍໂດຍສະເພາະແມ່ນປາກຊ່ອງ ປາກຊ່ອງແຂວງຈຳປາສັກ ຖືວ່າເປັນເຂດທີ່ວ່າມີຄວາມອຸດົມສົມບູນໃນການປູກພືດຜັກເນາະ. ຖືວ່າເຊົ້າຂອງມື້ນີ້ກະເປັນຄຶ້ມໆຝົນໜ້ອຍໜຶ່ງເນາະ, ຢູ່ທີ່ນະຄອນຫຼວງວຽງຈັນກະຝົນຕົກມາເປັນເວລາ 5 ມື້ 5 ມື້ແລ້ວເນາະ. ຖືວ່າມື້ນີ້ກະບໍ່ຄ່ອຍມີຝົນປານໃດ ແຕ່ກໍມີຝົນໂປຍປາຍໜ້ອຍໜຶ່ງ ມີຝົນຍິ້ມໜ້ອຍໜຶ່ງລົງມາ ກະເຮັດໃຫ້ອາກາດຖືວ່າມີຄວາມຊຸ່ມເຢັນເນາະ. ດຽວທາງທີມງານເຮົາກໍຈະໄປໃນຫຼາຍໆຈຸດເນາະ ເພື່ອໃຫ້ທ່ານເຫັນຫຼາຍມຸມມອງຢູ່ໃນຕະຫຼາດແຫ່ງນີ້. ໜອງຈັນ ຫຼືວ່າຂົວດິນ ຖືວ່າເປັນຕະຫຼາດເກົ່າແກ່ເນາະ, ເປັນຕະຫຼາດເກົ່າແກ່ທີ່ວ່າຕິດພັນກັບວິຖີຊີວິດຂອງພໍ່ແມ່ປະຊາຊົນ ຫຼືວ່າຊຸມຊົນໃນເຂດນີ້ເນາະ. ຖືວ່າເປັນອີກໜຶ່ງຕະຫຼາດທີ່ວ່າມີພື້ນທີ່ກວ້າງຂວາງ ຢູ່ໃກ້ກັບຕະຫຼາດເຊົ້າ ຫຼືວ່າຢູ່ກາງຕົວເມືອງນະຄອນຫຼວງວຽງຈັນກໍວ່າໄດ້ເນາະ, ຊຶ່ງອ້ອມແອ້ມກໍເລີ່ມຈະມີໂຄງການກໍ່ສ້າງຕ່າງໆຂຶ້ນມາ ທີ່ວ່າເປັນຕຶກອາຄານສູງເນາະ ຫຼືວ່າການສ້າງສາພັດທະນາກໍມີບາດກ້າວໃໝ່ເນາະ. ຊຶ່ງຕະຫຼາດໜອງຈັນ ຫຼືວ່າຕະຫຼາດຂົວດິນແຫ່ງນີ້ ຕະຫຼາດຂົວດິນແຫ່ງນີ້ ເພິ່ນກໍມີການປັບປຸງ ຫຼືວ່າພັດທະນາຕະຫຼາດຂຶ້ນມາໃໝ່ ເພື່ອໃຫ້ມີຄວາມທັນສະໄໝເນາະ, ຊຶ່ງຈະຢູ່ອີກດ້ານໜຶ່ງຂອງຕະຫຼາດເນາະ. ຈຸດທີ່ທ່ານເຫັນຢູ່ນີ້ກໍຄືເປັນອີກໂຊນໜຶ່ງທີ່ວ່າຈັດສັນ ຈັດຂຶ້ນມາເພື່ອໃຫ້ພໍ່ຄ້າແມ່ຄ້າເຮົາໄດ້ວາງຈຳໜ່າຍ ຫຼືວ່າໄດ້ຂາຍສິນຄ້າເນາະ. ຖືວ່າຈຸດເກົ່າທີ່ວ່ານັ້ນ ເພິ່ນກໍເປັນການປັບປຸງເປັນອາຄານສະຖານທີ່ທີ່ມີຄວາມທັນສະໄໝ. ໃນໄວໆນີ້ເພິ່ນກໍຈະເປີ ພິ່ນກໍຈະເປີດໃຫ້ມີການຂາຍຢູ່ໃນສະຖານທີ່ນັ້ນເນາະ ແຕ່ສະຖານທີ່ນີ້ກໍຈະຂາຍຄືກັນເນາະ. ເຮົາກໍຈະເຫັນພໍ່ແມ່ປະຊາຊົນເນາະ ທີ່ວ່າມາເລາະຕະຫຼາດ ບາງຄົນກໍໄດ້ພົບປະໄດ້ສັງສັນກັນເນາະ ໝູ່ຄູ່ ຫຼືວ່າລູກຄ້າປະຈຳເນາະ ກໍມີສຽງຫົວຮອຍຍິ້ມຕ່າງໆ ມີການຊື້ການແຖມຫຍັງກັນຕ່າງໆ. ຖືວ່າສິນຄ້າສ່ວນຫຼາຍກໍຈະເປັນພືດຜັກກະສິກຳເນາະ ອາຫານການກິນຕ່າງໆ. ເນື່ອງຈາກວ່າມີຝົນຕົກເນາະ ມີຝົນລິນມາຫຼາຍມື້ເນາະ ການຈັບຈ່າຍຊື້ຂາຍຢູ່ຕະຫຼາດກໍບໍ່ປານໃດເນາະ ມື້ນີ້ກໍຖືວ່າ ແຕ່ກໍຍັງໜາແໜ້ນ ກັບການໜາແໜ້ນເນາະ. ເຮົາກໍຈະເຫັນເພິ່ນໃຫ້ບໍລິການກ່ຽວກັບຍູ້ເຄື່ອງເນາະ ກໍຖືວ່າຕິດພັນກັບຕະຫຼາດເນາະ ຖືວ່າລູກຄ້າທີ່ວ່າມາຈັບຈ່າຍຊື້ຂາຍຢູ່ທີ່ຕະຫຼາດເນາະ ກໍຈະມີເຄື່ອງຫຼາຍເນາະ ໂດຍຈະຕ້ອງໄດ້ອາໄສ ຫຼືວ່າຈ້າງຜູ້ຍູ້ອອກໄປຫາລົດຢູ່ຂ້າງນອກເນາະ. ກໍລະດູນີ້ກໍເປັນລະດູໝາກແຕງສຸກເນາະ ໝາກແຕງກໍຈະຫຼາຍເປັນພິເສດເນາະ ວ່າເປັນໝາກແຕງລາຍ ໝາກແຕງຫອມເນາະ ເຮັດໄວ້ເຮັດຂອງຫວານເນາະ ຫຼືວ່ານ້ຳຫວານເນາະ. ໂອ້ ໝາກອຶໜ່ວຍນີ້ຖືວ່າໜ່ວຍໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ ຖືວ່າໜ່ວຍໃຫຍ່ອີ່ຫຼີເນາະ ອັນນີ້ກໍຊິຕົກຢູ່ປະມານ 10 ປາຍໂລພຸ້ນແຫຼະ. ດຽວນີ້ໂລເທົ່າໃດລະໝາກອຶ? ໂລ 15,000 ເນາະ ຖືວ່າແກ່ດີເນາະ. ໜ່ວຍໃຫຍ່ສ່ຳນີ້ນີ້ປະມານຈັກໂລນີ້? ຈັ່ງວ່າ ແມ່ຄ້າກະຖືກບໍ່? 10 ປາຍໂລພຸ້ນແຫຼະເນາະ. ຖືວ່າເພິ່ນກໍຂາຍໂລໜຶ່ງ ເອົາໃໝ່ຕາມລະດູການ ເພາະວ່າລະດູນີ້ເປັນລະດູທີ່ວ່າໜໍ່ໄມ້ໄລ່ເກີດຫຼາຍເນາະ ພໍ່ແມ່ພີ່ນ້ອງ. ໜໍ່ໄມ້ໄລ່ ຖືວ່ານີ້ເປັນໜໍ່ໄມ້ໄລ່ສົດໆເນາະ ທີ່ວ່າ ເພາະວ່າບຸນເຂົ້າພັນສາ ບຸນປະດັບດິນ ຫຼືວ່າບຸນເຂົ້າສະຫຼາກເນາະ ກໍຕາມສະຖານທີ່ທ່ອງທ່ຽວເຮົາ ເວລາເຮົາໄປທ່ຽວ ເຮົາກໍຈະໄດ້ຍິນຊື່ວ່າ ແກງໜໍ່ໄມ້ໄລ່ເນາະ ໄປແກງຢູ່ສະຖານທີ່ທ່ອງທ່ຽວນັ້ນ ກໍແມ່ນນີ້ແຫຼະ ເພາະເປັນຊ່ວງໜໍ່ໄມ້ໄລ່ທີ່ວ່າເກີດຫຼາຍເນາະ. ໜໍ່ໄມ້ໄລ່ຖືວ່າເປັນໜໍ່ໄມ້ທີ່ວ່າເກີດຕາມລະດູການເນາະ ມີຄວາມແຊບເນາະ ເອີ້ນວ່າເປັນຄວາມແຊບ ແກງໃສ່ໝາກອຶ. ຂາຍໂລເທົ່າໃດໜໍ່ໄມ້ໄລ່? 20,000. ໂລ 20,000 ຖືວ່າຫຼາຍເນາະຊ່ວງນີ້ເນາະ. ມັນເປັນຊ່ວງລະດູການ ຊ່ວງມັນ ຈັກໜ້ອຍອີກເດືອນສອງເດືອນກໍເບິດແລ້ວເນາະ. ອອນຊອນໝາກແຕງ ພໍ່ແມ່ພີ່ນ້ອງ ຖືວ່າມັນເປັນໝາກແຕງລາຍເນາະ ໝາກແຕງຫອມ ໝາກແຕງລາຍ ໝາກແຕງດົງ ຊື້ໄປເຮັດນ້ຳຫວານເນາະ ເຮັດຂອງຫວານ ເປັນໝາກແຕງຫອມ. ຕົວນີ້ກໍຈະເປັນສາລີເນາະ ສາລີມີແຕ່ໜ່ວຍໃຫຍ່ໆຕຶງໆເນາະ ຖືວ່າໜ່ວຍໃຫຍ່ໆຕຶງໆ ຕຶງຫຼາຍສາລີ. ຫຼາຍເປັນເຜືອກເປັນມັນກໍມີເນາະ ເປັນເຜືອກເປັນມັນຕ່າງໆ ຖືວ່າມີໄສ້ແດງ. ຕົວນີ້ກໍຈະເປັນໝາກເຫຼັ້ມໄມ້ເນາະ ໝາກເຫຼັ້ມໄມ້ ໝາກເຫຼັ້ມໄມ້ເນາະ. ຖືວ່າໝາກເຫຼັ້ມໄມ້ ຖືວ່າຫຼາຍ ນອກຈາກໝາກເຫຼັ້ມໄມ້ແລ້ວກໍຍັງມີໝາກບວບເນາະ ໝາກບວບ ແລ້ວກໍໝາກອຶນ້ອຍ ອຶນ້ອຍ. ຕົວນີ້ກໍຈະເປັນໜໍ່ຫວານ ໜໍ່ບົງຫຍັງຕ່າງໆເນາະ ເພິ່ນກໍຈະມີບອກລາຄາ 17,000 10,000 ຕາມນັ້ນເນາະ. ຖືວ່າທາງດ້ານໃນກໍຈະເປັນອີກໂຊນໜຶ່ງເນາະ ເປັນໂຊນຂາຍປາ ຂາຍຊີ້ນຕ່າງໆເນາະ ກໍຖືວ່າກໍຈະແອອັດແດ່ໜ້ອຍໜຶ່ງເນາະ ທາງນັ້ນ ຈະມີຄວາມແອອັດແດ່ໜ້ອຍໜຶ່ງ ເພາະວ່າຜູ້ຄົນກໍຈະຫຼາຍເນາະ ເປັນໂຊນຂາຍປາຂາຍຊີ້ນ. ດຽວເຮົາກໍຈະໃຫ້ເບິ່ງພາບບັນຍາກາດລວມໆ ຖືວ່າມື້ນີ້ທາງທີມງານ KPN ເຮົາກໍໄດ້ລົງມາໄລຟ໌ສົດຢູ່ທີ່ຕະຫຼາດໜອງຈັນ ຫຼືວ່າຕະຫຼາດຂົວດິນເນາະ. ຖືວ່າເຊົ້າອາກາດມື້ນີ້ກະອາກາດສົດຊື່ນເນາະ ຖືວ່າເປັນອີກໜຶ່ງມຸມມອງ ອີກໜຶ່ງບັນຍາກາດທີ່ວ່າພາມາເບິ່ງວິຖີຊີວິດຂອງຜູ້ຄົນ ພໍ່ຄ້າແມ່ຄ້າ ແລ້ວກໍພໍ່ແມ່ປະຊາຊົນໃນຊຸມຊົນ ຫຼືວ່າໃນ ຢູ່ໃຈກາງນະຄອນຫຼວງວຽງຈັນເນາະ ທ່າມກາງຄວາມ ຈະເລີນຮຸ່ງເຮືອງກຳລັງກ້າວເຂົ້າມາເນາະ ແຕ່ກໍຍັງມີຕະຫຼາດ ຢູ່ນະຄອນຫຼວງວຽງຈັນເຮົາກໍມີຕະຫຼາດຫຼາຍບ່ອນເນາະ ຖືວ່າເປັນຕະຫຼາດໃຫຍ່ໆຫຼາຍບ່ອນເນາະ ກໍທາງທີມງານເຮົາກໍພະຍາຍາມຈະໄປລົງພື້ນທີ່ເພື່ອໃຫ້ທ່ານຜູ້ຊົມ ຫຼືວ່າ FC ໄດ້ເບິ່ງໄດ້ເຫັນເນາະ ຖືວ່າຂົວດິນກໍຖືວ່າເປັນອີກໜຶ່ງຕະຫຼາດເນາະ ທີ່ວ່າມີຄວາມເກົ່າແກ່ ແລ້ວກໍເປັນຕະຫຼາດໃຫຍ່ອີກຢ່າງໜຶ່ງ ທີ່ວ່າຢູ່ຄູ່ກັບນະຄອນຫຼວງເຮົາມາຍາວນານເນາະ ກໍຖືວ່າເປັນອີກໜຶ່ງສະຖານທີ່ທີ່ວ່າຢູ່ໃນຈຸດປະສົງ ຫຼືວ່າເປົ້າໝາຍຂອງທີມງານເຮົາທີ່ລົງມາ. ຄືນ້ຳມັນຮີ ເຮົາກໍຈະເຫັນຜູ້ໃຫ້ບໍລິການດ້ານຫຼໍ່ເນາະ ກໍຖືວ່າຢູ່ເຄື່ອງຢູ່ຂອງຂອງພໍ່ຄ້າແມ່ຄ້າ ຫຼືວ່າລູກຄ້າເນາະ ທີ່ວ່າມາຈັບຈ່າຍຊື້ຂາຍຕ່າງໆຢູ່ໃນຕະຫຼາດແຫ່ງນີ້ ເພິ່ນກໍບໍລິການຢູ່ໄປເຖິງລົດເຖິງທີ່ເລີຍ. ມັນເປັນຜັກອີ່ຫຍັງ? ມັນເປັນຜັກກາດ ລາວວ່າຈັ່ງໃດ? ຖືວ່າເຄື່ອງຊື້ຂອງຂາຍກໍມີຄວາມຫຼາກຫຼາຍເນາະ ຖືວ່າຫຼາກຫຼາຍ ຖືວ່າເກືອບວ່າຈະຄົບໃນຕະຫຼາດແຫ່ງນີ້ເນາະ ຖືວ່າກໍເປັນຕະຫຼາດພືດຜັກກະສິກຳຕ່າງໆ. ໝາກມະລະບໍ? ແມ່ນ ໝາກມະລະ. ອໍ ເປັນໝາກມະລະລາວເນາະ. ໂອ້ ຢູ່ບ້ານເຮົາກໍຈັ່ງຊີ້ຕົວະ ສັ່ງເອົາກິໂລ 8000 7000. ເຮົາກໍຈະໃຫ້ທ່ານເຫັນພາບບັນຍາກາດໂດຍລວມຂອງການຊື້ຂາຍໃນເຊົ້າມື້ນີ້ເນາະ ຖືວ່າກໍມີຫຼາຍສິ່ງຫຼາຍຢ່າງ ຫຼືວ່າພືດຜັກອັງຫຍ້າຕ່າງໆ ສະໝຸນໄພຕ່າງໆ ຫຼືວ່າໝາກໝອກໝາກໄມ້ກໍມີຄືກັນເນາະ. ຖືວ່າມີຄົບໝາກຖົ່ວໝາກແຕງ ໃຜບໍ່ຢາກໄປຕະຫຼາດອື່ນກໍມາຂົວດິນໄດ້ເນາະ. ຖືວ່າສະຖານທີ່ກໍເປື້ອນໆໜ້ອຍໜຶ່ງ ເນື່ອງຈາກວ່າລະດູຝົນເນາະ ພໍ່ແມ່ພີ່ນ້ອງ ລະດູຝົນ ຝົນລິນມາຫຼາຍມື້ເນາະ ກໍເຮັດໃຫ້ນ້ຳຫົ່ງນ້ຳຂັງເນາະ. ຖືວ່າພື້ນທີ່ກໍເປັນແຄຣອດເນາະ ເປັນແຄຣອດ. ຕົວທີສາມ ຕົວທີສີ່ ມີແລ້ວ. ບາງລູກຄ້າກໍຈະມາແຕ່ເຊົ້າເນາະ ບາງລູກຄ້າກໍຈະມາສວຍແດ່ໜ້ອຍໜຶ່ງເນາະ. ຖືວ່າພາບທີ່ຢູ່ທາງໜ້ານັ້ນກໍຄືບັນຍາກາດການຊື້ການຂາຍເນາະ. ບັນຍາກາດການຊື້ການຂາຍສົດໆຢູ່ໃນຕະຫຼາດເນາະ ຖືວ່າເຊົ້ານີ້ເຮົາກໍໄດ້ມາໄລຟ໌ສົດ. ໄລຟ໌ສົດໃຫ້ທ່ານຜູ້ຊົມ ໃຫ້ FC ໄດ້ເບິ່ງເຫັນບັນຍາກາດຢູ່ທີ່ຕະຫຼາດຂົວດິນ ຫຼືວ່າຕະຫຼາດໜອງຈັນເນາະ. ສະເພາະພະຍາກອນອາກາດຢູ່ທີ່ນະຄອນຫຼວງວຽງຈັນເຮົາ ເພິ່ນກະ ທາງກົມອຸຕຸນິຍົມເພິ່ນກະແຈ້ງວ່າຈະມີຝົນໄປຕໍ່ອີກ 2 ຫາ 3 ມື້ເນາະ. ຊຶ່ງໄລຍະຜ່ານມາຝົນກໍຕົກມາເປັນເວລາ 4-5 ມື້ແລ້ວເນາະ ຖືວ່າເປັນຊ່ວງລະດູຝົນເນາະ ຕັ້ງແຕ່ເຂົ້າພັນສາມານີ້ ກະຖືວ່າຝົນກະຕົກດີເນາະ ເປັນລະດູນ້ຳນອງເນາະ. ບຸນຕໍ່ໄປກໍຄືບຸນເຂົ້າປະດັບດິນເນາະ ບຸນເຂົ້າປະດັບດິນ ແລ້ວກໍຕາມດ້ວຍບຸນເຂົ້າສະຫຼາກ ແລ້ວກໍຕາມດ້ວຍບຸນອອກພັນສາປະວໍລະນາເນາະ. ຊຶ່ງບັນຍາກາດບຸນອອກພັນສາປະວໍລະນາຢູ່ທີ່ນະຄອນຫຼວງວຽງຈັນ ກໍມີກິດຈະກຳຢ່າງໃຫຍ່ເນາະ ຖືວ່າຮີດຄອງປະເພນີອັນດີງາມ ນັ້ນກໍແມ່ນບຸນຊ່ວງເຮືອປະເພນີທ່າວັດຈັນເນາະ. ສະບາຍດີ ລູກຄ້າຫຼາຍເນາະເຊົ້ານີ້. ເອົາ ເຮົາກໍຈະໄປໃນຫຼາຍໆມຸມເນາະ ເພື່ອໃຫ້ທ່ານເຫັນພາບບັນຍາກາດການຊື້ການຂາຍຢູ່ທີ່ຕະຫຼາດແຫ່ງນີ້. ເປັນພາບບັນຍາກາດທີ່ວ່າເຮົາມາຢືນຢູ່ທີ່ຕະຫຼາດສົດໆເນາະ ກໍມາຢືນໄລຟ໌ສົດກັບ FC ໃຫ້ກັບທ່ານຜູ້ຊົມທີ່ຢູ່ທາງບ້ານ ທັງພາຍໃນ ແລະ ຕ່າງປະເທດໄດ້ເຫັນ. ກະຝາກເຖິງນັກທ່ອງທ່ຽວຜູ້ທີ່ວ່າມາທ່ຽວນະຄອນຫຼວງວຽງຈັນ ຢາກມາສຳຜັດກັບວິຖີຊີວິດຢູ່ໃນຕະຫຼາດຂົວດິນ ຫຼືວ່າຕະຫຼາດໜອງຈັນແຫ່ງນີ້ ຖືວ່າເປັນຕະຫຼາດເກົ່າແກ່ທີ່ຢູ່ກັບນະຄອນຫຼວງມາຍາວນານເນາະ ກະສາມາດມາໄດ້ເນາະ. ກະຢູ່ບໍ່ໄກຈາກຕະຫຼາດເຊົ້າເນາະ ກະໃກ້ກັບຕະຫຼາດເຊົ້າປະມານ 200 ແມັດເທົ່ານີ້. ຊຶ່ງໂຊນທີ່ເຮົາລົງມາໄລຟ໌ສົດນີ້ ກໍເປັນໂຊນທີ່ວ່າເພິ່ນຈັດສັນ ຫຼືວ່າໄວ້ໃຫ້ກັບລູກຄ້າທີ່ມາຂາຍສິນຄ້າເນາະ ໃນຊ່ວງທີ່ວ່າມີການປັບປຸງ ຫຼືວ່າການສ້າງສາພັດທະນາ ຊຶ່ງເພິ່ນກໍມີການພັດທະນາພື້ນທີ່ໃຫ້ເປັນຕະຫຼາດທີ່ມີຄວາມທັນສະໄໝເນາະ ເຖິງເປັນອາຄານສາມສີ່ຊັ້ນເນາະ. ຖືວ່າມື້ໜ້າເຮົາກໍຈະເກັບເອົາພາບບັນຍາກາດດັ່ງກ່າວນຳສະເໜີ ອັນໂຄງການດັ່ງກ່າວໃຫ້ທ່ານຜູ້ຊົມໄດ້ຮູ້ຕື່ມອີກ. ເຮົາກໍຈະຍ່າງໄປອີກຈຸດໜຶ່ງ. ນອກຈາກພືດຜັກກະສິກຳແລ້ວເນາະ ເປັນປະເພດອາຫານ ຫຼືວ່າອາຫານການກິນ ຫຼືວ່າອັນຕາມທີ່ຫາໄດ້ຕາມທຳມະຊາດເນາະ ກໍມີຄືກັນເນາະ ເຊັ່ນວ່າເປັນກົບ ເປັນປູ ເປັນປາ ເປັນກົບ ເປັນຂຽດຕ່າງໆ. ຕົວນີ້ກໍຈະເປັນປະເພດເສັ້ນເນາະ ເຂົ້າຊອຍ ເຊັ່ນເສັ້ນເຂົ້າປອກເຂົ້າປຸ້ນເນາະ ເສັ້ນເຂົ້າປຽກຕ່າງໆກໍມີ. ສົດໆເລີຍເນາະ ກຸ້ງນີ້. ແມ່ນລະບໍ່? ຂາຍຈັ່ງໃດລະ? ຂີດ 25 ຂີດ 25 ພັນ. ຖືວ່າກຸ້ງສົດໆເນາະ ຖືວ່າຍັງດີ້ນແດວໆ ເປັນກຸ້ງນ້ຳຂອງບໍ່? ກຸ້ງໜອງບ້ານເຮົາ ກຸ້ງໜອງບ້ານເຮົາເນາະ. ເພິ່ນຫາກະມາເນາະ ເພິ່ນຫາກະມາຮອດ ພີ່ນ້ອງ. ຂີດໜຶ່ງ 25 ພັນ ພໍ່ແມ່ພີ່ນ້ອງ ໂລໜຶ່ງກະ 250,000 ເພິ່ນ ຖືວ່າຂີດໜຶ່ງສອງຂີດກໍພໍດີກິນແຫຼະ. ເອົາ ເຮົາຈະຖິ້ມພາບ ເຮົາຈະຖິ້ມພາບນີ້ໄປພ້ອມກັບການປິດຄລິບນີ້ເນາະ ພໍ່ແມ່ພີ່ນ້ອງ. ຖືວ່າຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ແລ້ວກໍເປັນແຮງກຳລັງໃຈ ຊ່ອງ KPN Media ລາວເນາະ ຖືວ່າດຳເນີນລາຍການໂດຍບ່າວນ້ອຍເນາະ. ຖືວ່າເປັນອີກໜຶ່ງມຸມມອງທີ່ວ່າຢູ່ໃນຕະຫຼາດຂົວດິນ ຕະຫຼາດໜອງຈັນແຫ່ງນີ້ເນາະ ທີ່ວ່າໃຫ້ມາເຫັນເຖິງວິຖີຊີວິດການຄ້າການຂາຍ ວິຖີຊີວິດຂອງພໍ່ຄ້າແມ່ຄ້າເນາະ ຖືວ່າທີ່ມີການຄ້າຂາຍຢູ່ໃນຕະຫຼາດແຫ່ງນີ້ເນາະ. ຖືວ່າທ່າມກາງສຽງບັນຍາກາດຄວາມຮັກແພງລະຫວ່າງລູກຄ້າເກົ່າລູກຄ້າໃໝ່ຕ່າງໆເນາະ ກໍຖືວ່າຍັງຮັກສາເອກະລັກອັນດີງາມ. ຂອບໃຈ FC ເທື່ອໜຶ່ງເນາະ ຖືວ່າໂອກາດໜ້າເຮົາກໍຈະໄປໃນຫຼາຍໆຈຸດ ຫຼາຍໆຕະຫຼາດ ເພື່ອໃຫ້ທ່ານໄດ້ເບິ່ງໄດ້ຊົມບັນຍາກາດ ຫຼືວ່າວິຖີຊີວິດຂອງພໍ່ແມ່ປະຊາຊົນຢູ່ໃນນະຄອນຫຼວງວຽງຈັນ ອີກໜຶ່ງມຸມມອງ. ນອກຈາກເຮົາຈະໄດ້ເຫັນບ້ານເມືອງການພັດທະນາ ແລະ ການສ້າງສາພັດທະນາຕຶກອາຄານຕ່າງໆ ເຮົາກໍນຳພາໃຫ້ທ່ານມາເບິ່ງອີກວິຖີຊີວິດຂອງຊຸມຊົນທີ່ວ່າຢູ່ໃຈກາງນະຄອນຫຼວງວຽງຈັນ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ, ບາຍບາຍ.